າຍດີທ່ານຜູ້ຊົມທຸກໆທ່ານ, ພົບກັບຈັນສຸດາພາແຊບເຊັ່ນເຄີຍ, ພາທ່ານມາປຸງແຕ່ງອາຫານແບບລາວໆກັບເມນູນີ້ກັນເລີຍເນາະ, ເປັນໝົກໄຂ່ມົດໃສ່ກັບເຫັດຂາວນັ້ນເອງເນາະ. ສ່ວນວ່າຈະມີຂັ້ນຕອນ ແລະ ວິທີການປຸງແຕ່ງແນວໃດແດ່ນັ້ນ, ເຮົາໄປຕິດຕາມຮັບຊົມພ້ອມໆກັນເລີຍ.ຂໍຂອບໃຈທ່ານຜູ້ຊົມທຸກໆທ່ານທີ່ໃຫ້ກຽດຕິດຕາມຮັບເບິ່ງຮັບຊົມຕັ້ງແຕ່ຕົ້ນຈົນຈົບນັ້ນເອງເນາະ. ສຳລັບທ່ານໃດທີ່ວ່າຢາກກັບໄປເບິ່ງຍ້ອນຫຼັງກ່ຽວກັບວິທີການປຸງແຕ່ງອາຫານແບບງ່າຍໆ ກໍສາມາດເຂົ້າເບິ່ງໄດ້ເນາະ, ບໍ່ວ່າຈະເປັນທາງເພຈ ຫຼືວ່າຢູທູບນັ້ນເອງເນາະ, ພິມຄຳວ່າ ມາລິມາທີວີ ຢ່າລືມກົດຕິດຕາມພວກເຮົາເດີ້.